ກາດທີ່ຫຼວງພະບາງໃນມື້ນີ້. ນີ້ຄືບັນຍາກາດຢູ່ຫຼວງພະບາງເດີ. ໃກ້ຊິຮອດສົ້ນຂົວເຫຼັກແລ້ວເນາະ ສົ້ນຂົວນ້ຳຄານ. ອັນນີ້ຈະເປັນຂົວເຫຼັກນ້ຳຄານ ຂົວໂຕນີ້ຖືວ່າຍາວສົມຄວນ. ອັນນີ້ກໍຊິແມ່ນນ້ຳຄານເນາະ. ລະແຍກເບື້ອງຊ້າຍຈະແມ່ນແຍກໄປໂຮງຮຽນສັນຕິພາບ ໄປເບື້ອງຂວາແມ່ນອັນບ່ອນຂຶ້ນພະທາດໂພສີເນາະ ເບື້ອງຂວານີ້ ດອນຄຳປິນຖືວ່າໄປເບື້ອງຂວາ. ອັນນີ້ຄືວ່າບັນຍາກາດຂອງວັນທີ 5 ຕອນແລງເນາະ ເຫັນບໍ່ ຈອມໂພສີ. ມັນຈະເປັນຈອມໂພສີ. ເຫັນແລ້ວບໍ່ ທ່ານໃດທີ່ຍັງບໍ່ເຄີຍເຫັນເນາະ ໂພສີຂອງແຂວງຫຼວງພະບາງ ຖືວ່າມີຊື່ສຽງໂດ່ງດັງພໍສົມຄວນພີ່ນ້ອງ. ໄປເບື້ອງຊ້າຍເນາະ. ຂອງອ້າຍແມ່ນແບບຈີນວ່າຊັ້ນເດ. ອັນນີ້ກໍບໍ່ແມ່ນລົດດອນຄຳປິນເນາະ ເປັນລົດໝູ່ຢືມ ວ່າລົດດອນຄຳປິນຖືວ່າເອົາໄປປະຢູ່ເຮືອນເຂົາເຈົ້າ ເພາະວ່າຢູ່ໃນກົມກອງກໍບໍ່ໃຫ້ໃຊ້ລົດ ເລີຍຢືມລົດໝູ່ ເພາະວ່າລາວມີວິຊາສະເພາະ ເຂົາເຈົ້າອະນຸຍາດໃຫ້ລາວໃຊ້. ສຳລັບດອນຄຳປິນຖືວ່າເຂົາບໍ່ອະນຸຍາດເນາະ. ແລ້ວກໍໄປເບື້ອງຂວາ. ອັນນີ້ຂຶ້ນໄປອີກໜ້ອຍໜຶ່ງ ມັນຈະເປັນຕະຫຼາດເມີດເນາະ ຕະຫຼາດທີ່ດັງທີ່ສຸດໃນຫຼວງພະບາງ. ຈະເປັນຕະຫຼາດທີ່ດັງ. ແຕ່ມັນກໍຍາກເນາະ ໂອ້ ອັນນີ້ມັນຈະເປັນລາຍຊອຍພີ່ນ້ອງ ມັນຈະເປັນລາຍຊອຍ. ເຂົາເຈົ້າທີ່ຂາຍໄຂ່ ຂາຍອັນນີ້ ຂາຍອັນນັ້ນ ເຂົາລວຍ. ອັນນີ້ກໍຈະເປັນຕະຫຼາດມືດເນາະ ອັນນີ້ເນາະ ເປັນຕະຫຼາດມືດ. ອັນນີ້ຊິເປັນຕະຫຼາດມືດ ກໍໄປເບື້ອງຂວາ. ລົດບິນ ຊິພາໄປຊື້ໄຂ່ເນາະ ໂອ້ ຊື້ໄຂ່ໜ້ອຍໜຶ່ງ ຊື້ຈັກສອງສາມໜ່ວຍມາກິນເບິ່ງ. ບໍ່ໄດ້ອອກນອກດົນລະ ເກືອບເຂົ້າ 2 ເດືອນແລ້ວ 3 ເດືອນເນາະ. ຄືວ່າຊື້ໄຂ່. ໄຂ່ເທົ່າໃດ? ໄຂ່ນີ້ ຮະ? ຫ້າໜ່ວຍ. ອໍ ໂຕໃດກໍ ສາມໜ່ວຍ 5000. ເອົາ 5000 ກໍໄດ້. ເຈົ້າ. ມາຊື້ໄຂ່ເນາະທຸກຄົນ ຊື້ໄຂ່. ອັນນີ້ມັນຊິມີຫຼາຍ ຈະເປັນໂອເຄເນາະ. ນີ້ກໍເປັນຕະຫຼາດທີ່ຫຼວງພະບາງ ຕະຫຼາດມືດ ເຫັນບໍ່ ຈອມພູສີ. ເຈົ້າ ຂອບໃຈ. ເຈົ້າ.